ສວຍ ເອົາຄືນທີຫຼັງໄດ້. ຕອນນີ້ມັນແກ່ຍາວມາດົນແລ້ວ, ເຊເລັນສກີກໍອາດຈະຍອມ, ອາດຈະຍອມເສຍກ່ອນ, ກືນເລືອດລົງກ່ອນ, ຕາມຂ້າພະເຈົ້າຄິດ. ເພາະວ່າຕ້ອງຫາທາງໃຫ້ບັກປູຕິນລົງກ່ອນ. ຫຼັງຈາກອີຕາທຳຕາຍໄປ, ປູຕິນຕາຍໄປ, ເຊເລັນສກີ ຫຼື ຄົນຢູເຄຣນຈະເຮັດຫຍັງຕໍ່ໄປກໍເປັນອີກເລື່ອງໜຶ່ງເນາະ, ປະມານນັ້ນ. ອີຕາທຳລາວກໍຊິຢູ່ໄປບໍ່ຮອດ 20 ປີ, ບັກປູຕິນກໍຢູ່ໄປບໍ່ຮອດ 20 ປີ. ດັ່ງນັ້ນ ໃນໄລຍະ 20 ປີນີ້ ຄົນຢູເຄຣນມີເວລາຕັ້ງຂໍ້ໄວ້ວ່າ ປະຕິວັດຂຶ້ນມາ ປ່ຽນແປງ ປະຕິເສດລາຍເຊັນຂອງເຊເລັນສກີ ເປັນຄົນໃໝ່ຂຶ້ນມາກຳ. ນີ້ ດັ່ງນັ້ນ ຢູໂຣບ ແນ່ນອນ ຢູໂຣບເຂົາວາງແຜນຄືກັນ, ວາງແຜນວ່າປຶບ ເຊັນສັນຍາກັນປຶບ ອາເມລິກາເຂົ້າມາປ້ອງກັນໃຫ້ແລ້ວ ຢູໂຣບເຂົ້າປັບໂລດ ເຂົ້າໂດຍບໍ່ໄດ້ສົນໃຈຫຍັງ. ຣັດເຊຍຖອນທະຫານໄປປຶບ ເກີດເລື່ອງໂອລະຫົນຂຶ້ນໃນຣັດເຊຍເອງ. ເກມ ອັນນີ້ແມ່ນເກມເດີ້, ໃຜຊິຢູ່ ໃຜຊິໄປ ໃຜຊິແນ່ ແມ່ນເກມ. ເພາະວ່າເຢຍລະມັນກະທຸ່ມເຕັມທີ່. ອັນນີ້ເລື່ອງຣັດເຊຍເນາະ ເປັນແຜນ. ມາຕອບຄຳຖາມວ່າ ສົມບັດວ່າ ຕາມທີ່ໄດ້ຮຽນກ່ຽວກັບປະຫວັດສາດ ສະຫຼຸບຄືເຈົ້າຊີວິດ ສີສະຫວ່າງວັດທະນາ ເຫັນແຕ່ໂຕເອົາຈັກກະພັດເຂົ້າມາປ່ອຍໃຫ້ປະຊາຊົນລາວຖືກກົດຂີ່ຂູດຮີດ, ຍັງໃຫ້ປະຊາຊົນລາວເປັນຂ້າຮັບໃຊ້ພວກແນວລາວຮັກຊາດ, ອົດບໍ່ໄດ້ຈຶ່ງໄດ້ລຸກຂຶ້ນຕໍ່ສູ້. ບໍ່ແມ່ນ. ອັນນັ້ນເປັນປະຫວັດສາດຈອມປອມ ແກວສອນໃສ່ຫົວ ແກວປ້ອນເຂົ້າຫົວພວກເຈົ້າ. ລັດຖະບານລາວ ພະລາຊະອານາຈັກລາວ ບໍ່ໄດ້ກົດຂີ່ຂົ່ມເຫງປະຊາຊົນແມ້ແຕ່ນ້ອຍ. ພາສີກໍບໍ່ໄດ້ເກັບ. ເງິນ 10,000 ກີບກໍຊື້ແປ້ນໄມ້ເຮືອນໄດ້. ດຽວນີ້ເງິນ ອັນພວກເຈົ້າທີ່ວ່າມັນບໍ່ໄດ້ກົດຂີ່ຂົ່ມເຫງຄູ່ມື້ນີ້ນະ, ໄລ່ໃສ່ເບິ່ງແຫຼະ ອັນສົມບັດວ່າ ພວກເຈົ້າວ່າເຫັນແກ່ໂຕຫັ້ນນະ. ສົມແລ້ວທີ່ເອົາໄປຂ້າຄ້າຍສຳມະນາຢູ່ຊຳເໜືອ. ພວກເຈົ້າວ່າແມ່ນບໍ່ລະ? ຖາມເບິ່ງ ສົມບັດ ພົມມາໄຊນັ້ນນະ. ນາມສະກຸນນີ້ຄືບໍ່ເຄີຍໄດ້ຍິນ ພົມມາໄຊເນາະ. ສົມບັດ ພວກເຈົ້າເຊື່ອບໍ່ລະ? ພວກຢູ່ໃນນີ້ຂຽນຕອບລາວເບິ່ງດູ. ປະແທນຂຽນວ່າ ກິນໝານຳເຂົາແລ້ວເລີຍໂງ່ເນາະ, ກໍຊິວ່າຊັ້ນ ບໍ່ແມ່ນ. ກໍຕອບລາວ ມັນບໍ່ແມ່ນກໍວ່າບໍ່ແມ່ນເນາະ. ອ້າວ ພະເຈົ້າແຜ່ນດິນລາວຂົ່ມເຫງຄົນລາວ ຂົ່ມເຫງແບບໃດ? ເຮືອນບໍ່ໄດ້ເສຍພາສີ, ດິນບໍ່ໄດ້ເສຍພາສີ, ຄວາຍບໍ່ໄດ້ເສຍພາສີ, ໝູໝາເປັດໄກ່ບໍ່ໄດ້ເສຍພາສີ. ບໍ່ໄດ້ເກັບເງິນເກັບຄຳນຳປະຊາຊົນ. ອັນນັ້ນບໍ່ຂົ່ມເຫງ? ຖາມເບິ່ງແດ່ ຂົ່ມເຫງພວກເຈົ້ານັ້ນນະ. ພວກເຈົ້າຮຽນນຳໃຜ? ຜູ້ໃດສອນພວກເຈົ້າ? ເຂົາວ່າລະບອບເກົ່າເອົາເມຍຫຼາຍຄົນກໍເອົາລຸງວ່າຊັ້ນ ກວງວ່າງ. ໄປຖາມເບິ່ງດູ. ເລື່ອງເອົາລູກເອົາເມຍຫັ້ນນະ, ພໍ່ຂອງຂ້າພະເຈົ້າກໍມີແຕ່ເມຍດຽວຜົວດຽວ, ຂ້າພະເຈົ້ານີ້ກໍມີແຕ່ຜົວດຽວເມຍດຽວ, ຢູ່ໃສເອົາເມຍຫຼາຍຄົນ? ມັນບິດເບືອນຄວາມຈິງ. ຄູ່ມື້ນີ້ໄປເບິ່ງດູເມືອງລາວຫັ້ນນະ, ເມຍນ້ອຍວ່າມີທຸກແຈ. ພວກມັນນັ້ນແຫຼະ ມັນວ່າໂສເພນີ, ມັນເຂົ້າມາມັນຊິລ້າງໂສເພນີ, ມັນປາບໂສເພນີ. ຍິງສາວ ປະຊາຊົນ ມັນເອົາໄປໄວ້ດອນທ້າວດອນນາງ ໄປລ້າງສະໝອງ. ດຽວນີ້ແມ່ຈ້າງແຮງຫຼາຍເມືອງລາວ, ລົ້ນປະເທດ, ລົ້ນປະເທດແມ່ນບໍ່? ສະບາຍດີສົມລິດ. ລົ້ນປະເທດແມ່ນບໍ່ ໂສເພນີໃນລາວດຽວນີ້ນະ? ແຕ່ກ່ອນເຮົາບໍ່ເຄີຍເຫັນເອົາປ້າຍມາແຂວນຄໍເປັນແມ່ຈ້າງຫັ້ນນະ. ດຽວນີ້ມີປ້າຍແຂວນຄໍ ເຈົ້າໜ້າທີ່ຫາກິນນຳນ້ຳກາມ. ຮະ ປະຫວັດສາດພວກເຈົ້າສອນວ່າແນວໃດ? ຖາມແດ່. ຍິ່ງຍາດເມຍກັນຄົນອື່ນແມ່ນບໍ່ດຽວນີ້ນະ? ເພິ່ນເວົ້າວ່າມີພັກດຽວ ບໍ່ມີບໍລິຫານ ມີຄວາມສະຫງົບດີ ເພິ່ນວ່າ ບໍ່ມີການຂັດແຍ່ງກັນ ຕົວຢ່າງຄືໄທສັບສົນວຸ່ນວາຍ ວ່າຊັ້ນ. ເອົ້າ ຄຳວ່າສັບສົນວຸ່ນວາຍ ຢູ່ເມືອງໄທສັບສົນວຸ່ນວາຍ ພັດຄືໄປຂໍທານເມືອງໄທຊະ? ຢາກສ້າງຂົວ ພັດຄືຂໍເມືອງໄທຊະ? ຄືແລ່ນໄປກາບໄປໄຫວ້ຢູ່ເມືອງໄທພຸ້ນ? ເອົ້າ ສົມບັດ ໄປບອກເຂົາເຈົ້ານີ້ເດີ ສົມບັດເດີ. ນັ້ນແຫຼະ ເຮົາກໍມາປຽບທຽບໄດ້ເນາະ ລູກຫຼານເນາະ. ຕອບແດ່ກວ່າ ນິຊະຕາ ຕອບແດ່. ເຂົາບອກວ່າ ເມືອງໄທຫຼາຍພັກການເມືອງວຸ່ນວາຍຍາດກັນ ຄືເມືອງລາວພັກດຽວບໍ່ໄດ້ຍາດກັນນະ ກໍຕອບລູກຫຼານເຂົານີ້ເດີ. ອັນບອກວ່າເຈົ້າຊີວິດຂົ່ມເຫງປະຊາຊົນນັ້ນບໍ່ມີເດີ ພີ່ນ້ອງເດີ. ເຈົ້າຊີວິດນະ ເພິ່ນເຮັດໝາກສົ້ມໂອສວນ ເຮັດນາໂຕເອງ ເງິນມີແຕ່ 200,000 ກີບຕໍ່ປີ ງົບປະມານຂອງພະອົງນັ້ນ ຂົ່ມເຫງຜູ້ໃດ? ແລ້ວປະຊາຊົນລາວນີ້ຢາກໄດ້ດິນບ່ອນໃດ ດົງບ່ອນໃດ ໄມ້ໃດ ຢາກປູເຮືອນໄປຕັດ ຄົນລາວນີ້ນະ. ເບິ່ງເອົາ ໃຫ້ໄປເບິ່ງເອົາພີ່ນ້ອງ. ຄົນລາວຢາກໄດ້ໄມ້ເຮັດເຮືອນນີ້ນະ ຄືລຸງນີ້ຢາກປູເຮືອນຫຼັງບັກໃຫຍ່ນີ້ ເສົາໄມ້ຈິກໄມ້ຮັງນີ້ນະ 24 ເສົາລຸງໄປຕັດນີ້ນະ ເສຍໝູໂຕໜຶ່ງ ເອົາໝູໄປໃຫ້ພໍ່ບ້ານບ້ານສະດື ຂໍໄມ້ເຮັດເສົາເຮືອນ ຂໍຕັດໄມ້ເຮັດເສົາເຮືອນ. ພໍ່ບ້ານບ້ານສະດືກະໄປຂໍນຳຜີປ່າຜີດົງນັ້ນແຫຼະ ແລ້ວກໍອະນຸຍາດໃຫ້ຕັດ ໃຫ້ຕັດພໍແຕ່ໄປເຮັດເຮືອນເດ້ ບໍ່ແມ່ນຕັດໄປຂາຍເດ້. ຕັດຢູ່ໃນດົງບ້ານສະດື ລຸງນີ້ໄປຕັດເສົາເຮືອນນະ ໄມ້ຈິກ ຍາວປະມານ 15 ແມັດ ປະມານ 10 ເບິ່ງເດີ 14 15 ແມັດ 13 ແມັດນີ້ແຫຼະ ເອົາມາຖາກ ລຸງຖາກເສົາເຮືອນນະ ຖາກເປັນສີ່ຫຼ່ຽມ ທັງຕົ້ນມັນໜ້າຕັ້ງ 25 ປາຍມັນໜ້າ 20 ມັນຊ່ວຍຂຶ້ນເມືອປາຍໄດ້ 20 ປາຍມັນໄດ້ 20 ໜ້າມັນ ເສົາຕົ້ນມັນໄດ້ 25 24 ເສົາລຸງຕັດ ໄປຫົກຄົນ ໄປນອນຢູ່ພຸ້ນແຫຼະ ດົງບ້ານສະດືພຸ້ນແຫຼະ. ຕັດແລ້ວ ແລ້ວກໍຊຸກລົງແຄມຝັ່ງ ແລ້ວກໍເອົາເຮືອແກ່ມາ 3 ຄືນຈັ່ງມາຮອດບ້ານ. ບໍ່ໄດ້ເສຍເງິນຫຍັງໃດ ເສຍໝູນ້ອຍໂຕໜຶ່ງໄປບະເທົ່ານັ້ນແຫຼະ ກັບເຫຼົ້າກວດໜຶ່ງ ແລະກໍຂອບໃຈນຳຊາວບ້ານ ເຂົາເຈົ້າອະນຸຍາດໃຫ້ຕັດ. ຢູ່ໃສພະເຈົ້າແຜ່ນດິນໄປຫ້າມບໍ່ໃຫ້ເຈົ້າຕັດໄມ້ຫັ້ນນະ? ແຕ່ບໍ່ໄດ້ຕັດໄປຂາຍເດ້ ຕັດເຮັດເຮືອນນີ້ອະນຸຍາດ. ນັ້ນ ແລ້ວຢູ່ໃສ ອັນພາສີດິນນະ ເພິ່ນບໍ່ໄດ້ເກັບບໍ່? ເພິ່ນເກັບບໍ່? ປະເທດອື່ນເຂົາເຈົ້າເກັບພາສີແລ້ວໄປໃຫ້ເຈົ້າຊີວິດ ໄປອຸປະຖາກປະຖຳພະເຈົ້າແຜ່ນດິນ. ແຕ່ບ້ານເຮົານີ້ບໍ່ໄດ້ເກັບ ບໍ່ມີ. ແມ່ນບໍ່ລະ? ບໍ່ມີ. ເຫັນບໍ່ລະ? ເວົ້າບໍ່ມີເອກະລາດ. ເວົ້າວ່າປະເທດລາວບໍ່ມີເອກະລາດ. ຢາກໄດ້ເອກະລາດ ບາດດຽວນີ້ໄດ້ແກວໄດ້ເຈັກມາເປັນນາຍ ແລ່ນນົບແກວ ແລ່ນນົບເຈັກ ສົມເພດເວທະນາ ຢາກມີອົງຍິງ ຢາກມີອົງຊາຍ. ເຫັນບໍ່ລະ? ຢາກໄດ້ອົງຍິງອົງຊາຍ. ສຸດທ້າຍໄດ້ຫຍັງແຫຼະ? ໄປນົບອົງຍິງປະເທດອື່ນ, ໄປໄຫວ້ວອນອົງຍິງປະເທດອື່ນ. ພວກທີ່ວ່າຢາກເອົາແກວ, ຢາກປ່ຽນລະບອບ, ຢາກໄດ້ເອກະລາດ, ສຸວັນນະພູມມາ, ສຸພານຸວົງ, ເພັດຊະລາດ, ປະດິດ ສະນານິກອນ ທຳ ອາໂປຣມີ ດັງວໍເຢ ຊິດຊັງມິນ ຊົນດາ ພວກຢູເຄຣນ. ອາດຈະເປັນແຜນກໍໄດ້ເນາະ, ເຮົາຕິດຕາມເບິ່ງນຳກັນເນາະ. ຫາຟັງຂ່າວທີ່ວ່າເຂົ້າຂ້າງຣັດເຊຍ ຄືວ່າຍຸກແທ້ໆເນາະ. ຄັນມັນເປັນຈັ່ງຊັ້ນ ເຮົາຖ້າຟັງອີກ. ແຕ່ເປັນຄວາມລັບຫັ້ນແຫຼະ ເຮົາບໍ່ຮູ້ດອກເນາະ, ເຮົາບໍ່ຮູ້. ບາງເທື່ອແຜນຕາທຳລາວກໍເລິກເດ້. ເມືອງລາວສິ້ນແລ້ວ ລຸງແກວເປັນຜູ້ນຳ. ບໍ່ສິ້ນດອກ, ເຮົາຍັງມີຫວັງຢູ່. ໃຫ້ບັກທອງລຸນຕາຍໄວໆ, ເຮົາມີຫວັງຢູ່ດອກ. ສາທຸ, ຂໍໃຫ້ຜູ້ນຳພວກຄອມມິວນິດລາວແດງຕາຍໄວໆ, ຜູ້ຂ້າຈະໄດ້ເຫັນເມືອງລາວແດ່. ເຂົາວ່າແກວລາວຂະເໝນລວມໄລ່ຝຣັ່ງ, ບໍ່ແມ່ນ. ດຽວນີ້ຝຣັ່ງເຕັມເມືອງລາວ, ຜົນປະໂຫຍດຝຣັ່ງ, ເຂື່ອນນ້ຳເທີນກໍນຳຝຣັ່ງ, ອີຕາລຽນຝຣັ່ງ, ຝຣັ່ງກັບຄືນມາລາວແລ້ວ. ລາວຢ້ານຝຣັ່ງແລ້ວດຽວນີ້ນະ, ຝຣັ່ງເສດກັບຄືນມາລາວແລ້ວ. ມັນບໍ່ໄດ້ໄລ່ຝຣັ່ງດອກ. ຝຣັ່ງແຕ່ກ່ອນບໍ່ກ້າເອົາຫຍັງເດ້, ຝຣັ່ງແຕ່ກ່ອນເດ້ ບໍ່ກ້າເອົາຫຍັງ, ບໍ່ກ້າຍຶດອີ່ຫຍັງ. ລຸງຢູ່ນຳຝຣັ່ງ ລຸງຮູ້. Mission Militaire Française ຢູ່ໃນອັນວັດໄຕນ້ອຍຫັ້ນນະ ກັບຢູ່ໃນອັນດົງດຳດວນຫັ້ນນະ, ລຸງໄປເບິດ. ເອໂກໂນມາມາແຕ່ປາຣີ ລຸງໄປກິນ. ຄົນແຕ່ກີ້ຊິໄດ້ກິນບໍ່ ຊຳບົງ ຂາໝູນັ້ນ ຂາໝູດິບນີ້ນະ ລຸງໄດ້ກິນເດ້. ຂາໝູດິບບໍ fromage ບໍ ປາດແລ້ວແກ້ມກັບເຫຼົ້າວາຍນີ້ນະ ລຸງກິນ. ຮ່າຍເຫຼົ້າວາຍກໍແມ່ນລຸງນີ້ຮ່າຍເຫຼົ້າວາຍໃຫ້ດັອກເຕີໂຣເລນະ. ເຫຼົ້າວາຍກວດລະ 20 ລິດຫັ້ນນະ ເອົາມາແລ້ວກໍແຍງລົງມາໃສ່ນັ້ນ ໃສ່ຕວຍ ແລ້ວກໍຖອກໃສ່ແກ້ວ ອັດໃສ່ດອນມັນ ອັດ ອັດ. ດັອກເຕີໂຣເລມັກກິນເຫຼົ້າວາຍເດ້. ເພິ່ນກໍວ່າ Fiston ເພິ່ນວ່າ Viens remplir la bouteille de vin ເພິ່ນວ່າຊັ້ນເດ. OK OK, oui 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 docteur ເຂົາວ່າຊັ້ນແຫຼະ. ຮ່າຍໄປຮ່າຍມາ ມັນເຫຼືອແກ້ວໄດ໋ບາດນີ້. ດົມໆມາ ມັນຄືຊິຫອມໆ ຢາກຊີມບໍ່? ເປັນນັກຮຽນນີ້ເນາະ ຊີມຊະບໍ່ນີ້ເນາະ. ເອົາຊຳບົງມາກໍປາດໆເປັນຜານ ແລ້ວກໍຕັກກິນຊຳບົງລົງໄປ ວາຍກອກເຂົ້າໄປກຶກໜຶ່ງ ກິນເຄິ່ງຈອກນີ້ເມົາແປ້ເມົາແປດ. ຄົນບໍ່ເຄີຍກິນເຫຼົ້າເນາະ ເຄິ່ງຈອກຄິດວ່າມັນຊິເປັນຫຍັງ ກຶກໆລົງໄປ ມານອນເມົາແປ້ເມົາແປດ. ໂອ້ຍ ຫຼາບເລີຍ ບໍ່ເຄີຍກິນເຫຼົ້າ. ນັ້ນລະ ຝຣັ່ງເຕັມປະເທດລາວ ພວກເຈົ້າຊິໄລ່ໄປໃສ ໄລ່ຝຣັ່ງນັ້ນ. ດັ່ງນັ້ນ ພີ່ນ້ອງຄົນລາວຕ້ອງອົດເອົາ. ມັນຊິໂປ້ບັດຫຼ້າໝາກແຕງສ້າງໜ່ວຍປາຍ ກໍຍັງວ່າ ເວລາລາວລວມລາວແລ້ວນະ ປະເທດລາວຊິຈະເລີນ ປະເທດລາວຈະຫຼຸດພົ້ນຈາກຄຳສາບຄຳແຊ່ງ ຫຼຸດພົ້ນຈາກຄວາມທຸກຄວາມຍາກ ເພາະວ່າຄົນລາວມີຄວາມຮູ້ທົ່ວໂລກ ສິ່ງທີ່ຊາດອື່ນນັ້ນບໍ່ມີ. ຄົນລາວນີ້ມີຄວາມຮູ້ທົ່ວໂລກ. ປະເທດໄທມີບໍ່? ມີ. ແຕ່ບໍ່ຄືລາວໃດ໋. ລາວນີ້ມັນໄປຢູ່ໃນຕ່າງປະເທດ. ພີ່ນ້ອງມົ້ງຊື່ໆເຕັມອາເມລິກາ ພີ່ນ້ອງ. ກັບຄືນນີ້ໄປເປັນມົ້ງໃໝ່ເບິດ ກັບຄືນໄປລາວນັ້ນ. ອັນນັ້ນແມ່ນລາວລວມຫວຽດແມ່ນ. ແຕ່ລາວຄັ້ງນີ້ນະ ແຕ່ລາວກັບຄືນໄປບ້ານຄັ້ງນີ້ນະ